ຜ່ານທອກຂອງສູນສຶກສາວິໄຈ ທີ່ໄດ້ອົດສາພະຍາຍາມບາກບັ່ນທຸກຢ່າງເພື່ອເຕົ້າໂຮມພວກເຮົານີ້ໃຫ້ມາຊຸມນຸມກັນໃນມື້ນີ້ ມາກ່າວວັນມະຫາອຸບາດທີ 2 ທັນວານີ້. ອັນນີ້ເປັນຍອດປາດຖະໜາຂອງພວກເຮົາທຸກໆຄົນ. ຂ້າພະເຈົ້າຂໍເອົາເລື່ອງວິຈານວັນມະຫາອຸບາດທີ 2 ທັນວາໂດຍຫຍໍ້ມາເລົ່າໃຫ້ພີ່ນ້ອງຟັງກ່ອນອື່ນໝົດ. ທ່ານພີ່ນ້ອງຊາວລາວທີ່ຮັກຊາດທັງຫຼາຍ, ພວກເຮົາຜູ້ຮັກຊາດໄດ້ພ້ອມພຽງກັນມາກ່າວປະນາມວັນມະຫາອຸບາດທີ 2 ທັນວາ ເພື່ອສະແດງເຖິງຄວາມຮັກຊາດ, ຄວາມປຸ້ມລຸມສາມັກຄີກັນ ໃຫ້ຊາວລາວທັງພາຍໃນ ແລະ ຊາວລາວຢູ່ນອກປະເທດ ແລະ ຊາວຕ່າງປະເທດໄດ້ຮັບຮູ້ຄວາມຈິງຈາກພວກເຮົາ. ຂໍໃຫ້ບັນດາທ່ານທັງຫຼາຍໄດ້ສະແດງຄວາມໃນຈິດໃຈຂອງພວກທ່ານອອກມາໃຫ້ໝົດໃນວັນນີ້. ຂ້າພະເຈົ້າໃນນາມຜູ້ອາວຸໂສທີ່ຍັງມີຄວາມຮັກຊາດຢູ່ ຂໍກ່າວເປີດໜ້າກາກອັນຈອມປອມ ເຖິງວັນມະຫາອຸບາດທີ 2 ທັນວາ ໂດຍຫຍໍ້ເທົ່າທີ່ຂ້າພະເຈົ້າໄດ້ຮູ້ເຫັນດ້ວຍຕົນເອງໃນຄັ້ງນີ້ ເພື່ອໃຫ້ພີ່ນ້ອງລູກຫຼານທີ່ເກີດໃໝ່ໃຫຍ່ລຸ້ນໄດ້ຊາບ ແລະ ເຂົ້າໃຈ ແລະ ໃຫ້ປະຕິບັດໜ້າທີ່ຕໍ່ຈາກພວກເຮົານີ້ຕໍ່ໄປ. ກ່ອນອື່ນ ຂ້າພະເຈົ້າຂໍອະທິບາຍເຖິງວັນມະຫາອຸບາດທີ 2 ທັນວານີ້ແມ່ນຫຍັງ ແລະ ແມ່ນໃຜເປັນຜູ້ເຮັດ. ວັນມະຫາອຸບາດນີ້ແມ່ນວັນທີ່ລູກແກວແດງປອມຕົວເປັນລາວມາທຳລາຍປະເທດຊາດຂອງພວກເຮົາ. ຜູ້ນັ້ນຊື່ລາວວ່າ ບັກໄກສອນ ພົມວິຫານ, ຊື່ແກວວ່າ ງຽນ ກາຍຊົງ, ສ່ວນພໍ່ຂອງມັນຊື່ ງຽນ ຕຣີ ລ້ວນ ແກວແດງສົດໆ. ໃນສະໄໝຝຣັ່ງເສດປົກຄອງສາມຊາດອິນໂດຈີນນັ້ນ, ພວກເຮົາລາວ ແກວ ຂະເໝນ ຕ້ອງຂຶ້ນກັບຝຣັ່ງ, ຊຶ່ງເຂົາເອົານະຄອນຮ່າໂນ້ຍເປັນເມືອງຫຼວງ, ປົກຄອງທັງສາມປະເທດດ້ວຍກັນ. ຝຣັ່ງເສດໄດ້ຖືແຮງແກວຫຼາຍກວ່າທຸກໆປະເທດ, ຈຶ່ງເອົາພະນັກງານແກວແດງໄປຊ່ວຍການປົກຄອງໃນລາວ ແລະ ຂະເໝນ. ໃນສະໄໝນັ້ນ ຝຣັ່ງໄດ້ສົ່ງບັກງຽນ ຕຣີ ລ້ວນ ໄປເປັນຄູສອນພາສາຝຣັ່ງເສດໃນລາວ. ໃນການໄປລາວຄັ້ງນັ້ນ ມັນໄດ້ເອົາລູກຊາຍຕິດໄປນຳຜູ້ໜຶ່ງຊື່ ງຽນ ກາຍຊົງ ອາຍຸປະມານ 4 ປີເທົ່ານັ້ນ. ເມື່ອເຖິງລາວແລ້ວ ມັນກໍໄປສອນໜັງສືໃຫ້ຄົນລາວຕາມປົກກະຕິ. ຕໍ່ມາມັນກໍຄິດຢາກຈະຢູ່ລາວຕໍ່ໄປ, ເພາະວ່າເມືອງລາວມີອຸດົມສົມບູນທຸກໆຢ່າງ. ມັນຈຶ່ງຊອກຫາສາວລາວຜູ້ມາເປັນຄູ່ຄຽງ. ມັນຈຶ່ງໄດ້ໄປເຫັນນາງສາວດົກ ຊຶ່ງເປັນຄົນງາມ ແລະ ມີຖານະດີ. ຜົນສຸດທ້າຍກໍຕົກລົງແຕ່ງງານກັນ. ນາງສາວດົກກໍໄດ້ເອົາໃຈໃສ່ລ້ຽງດູບັກງຽນ ກາຍຊົງ ຄືບັກໄກສອນນັ້ນເອງ ເປັນຢ່າງດີ ແລະ ຮັກມັນເໝືອນລູກຄີງ. ຕໍ່ມາເພື່ອຈະເອົາບັກງຽນ ກາຍຊົງ ໄປເຂົ້າໂຮງຮຽນ ຈະຕ້ອງມີຊື່ເປັນລາວ, ຈຶ່ງໄດ້ໃສ່ຊື່ວ່າ ບັກໄກສອນ ພົມວິຫານ. ນາງດົກກໍໄດ້ເອົາໄປເຂົ້າໂຮງຮຽນ, ສົ່ງເສຍໃຫ້ຮຽນຈົນຈົບບັກກາໂລເຣຍາ. ເມື່ອຈົບແລ້ວ ພໍ່ມັນ ບັກງຽນ ຕຣີ ລ້ວນ ກໍໄດ້ສົ່ງໃຫ້ບັກງຽນ ກາຍຊົງ ໄກສອນ ໄປຮຽນຕໍ່ທີ່ຮ່າໂນ້ຍ ປະເທດຫວຽດນາມແດງ ແລະ ໃຫ້ຢູ່ກັບຍາດພີ່ນ້ອງທາງພໍ່ມັນ. ບັກງຽນ ກາຍຊົງ ໄກສອນນີ້ບໍ່ຄ່ອຍສົນໃຈໃນການຮຽນພໍເທົ່າໃດ. ມັນໄປສົນໃຈນຳແຕ່ສາວແກວແດງສ່ວນຫຼາຍ ແລະ ມີແຕ່ຂາດໂຮງຮຽນ ເພາະໄປຄອຍຖ້າຜູ້ສາວຢູ່ໂຮງຮຽນ. ໃນເວລານັ້ນ ບັກໂຮຈິມິນກຳລັງວາງແຜນການກູ້ຊາດອອກຈາກຝຣັ່ງເສດ, ແຕ່ຕົວມັນເອງ ນັ້ນຝັກໃຝ່ນຳລັດທິຄອມມິວນິດສາກົນ ຊຶ່ງແມ່ນປະເທດໂຊວຽດເປັນຫົວໂປ້ໃຫຍ່ ກຳລັງຂະຫຍາຍລັດທິນີ້ອອກໄປທົ່ວໂລກຢູ່ ຊຶ່ງເປັນຄູ່ແຂ່ງຂັນກັນກັບສະຫະລັດອາເມລິກາ ຊຶ່ງຕໍ່ຕ້ານລັດທິຄອມມິວນິດ ແລະ ຂະຫຍາຍລັດທິເສລີປະຊາທິປະໄຕ. ໃນສະໄໝລາວອິດສະຫຼະ, ເຈົ້າສຸພານຸວົງກໍໄດ້ຮ່ວມການກູ້ຊາດນຳເຈົ້າເພັດຊະລາດ ແລະ ທ່ານ ອຸ່ນ ຊະນະນິກອນ ຢູ່ແຂວງຄຳມ່ວນ. ຫຼັງຈາກລາວອິດສະຫຼະໄດ້ຍຸບລົງ, ບາງພວກກໍກັບຄືນລາວໄປຮ່ວມກັບຝຣັ່ງເສດ. ຍັງມີຄະນະໜຶ່ງນຳໂດຍ ສຸພັນນະວົງ ນຳພັກພວກຂ້າມຟາກໄປປະເທດຫວຽດນາມ ຫວັງຈະໄປເພິ່ງແກວແດງຕໍ່ຕ້ານຝຣັ່ງເສດ ຈົນໃຫ້ໄດ້ເອກະລາດຖາວອນ. ຕອນນີ້ສຳຄັນທີ່ສຸດ, ພວກເຮົາຄວນຊອກຮູ້ ເພາະຂ້າພະເຈົ້າມີເວລາຈຳກັດ ຈະບໍ່ໄດ້ເວົ້າໃຫ້ຟັງລາຍລະອຽດ. ມັນເປັນຈັງຫວະດີທີ່ເຈົ້າສຸພານຸວົງໄດ້ໄປເມືອງແກວ. ໂຮຈິມິນຈຶ່ງຫາໂອກາດຈະພົບກັບເຈົ້າສຸພານຸວົງ, ຈຶ່ງດຶງເອົາເມຍເຈົ້າສຸພານຸວົງໄປແນະນຳສິດສອນຫຼັກການຫຼາຍຢ່າງໃຫ້, ທັງໆທີ່ເມຍເຈົ້າສຸພານຸວົງກໍເຂົ້າເປັນສະມາຊິກຂອງໂຮຈິມິນມາກ່ອນແຕ່ງງານກັບເຈົ້າສຸພານຸວົງເອງ. ໃນຕອນນີ້ຈະມີການຈັດຕັ້ງໜ່ວຍກູ້ຊາດຂອງລາວຂຶ້ນ, ຊຶ່ງໂຮຈິມິນໄດ້ໜູນໄກສອນ ພົມວິຫານ ແລະ ໜູຮັກ ພູນສະຫວັນ ຂຶ້ນໃຫ້ທຽມຂ້າງກັບເຈົ້າສຸພານຸວົງ, ທັງໆທີ່ໄກສອນ ແລະ ໜູຮັກ ບໍ່ແມ່ນລາວອິດສະຫຼະເລີຍ. ແຕ່ແກວແດງໜູນຫຼັງຢູ່, ເຈົ້າສຸພານຸວົງກໍໄດ້ລອຍຕາມ ໃຫ້ອຳນາດແກ່ໄກສອນ ແລະ ໜູຮັກເຂົ້າໃນວົງໃນຂອງລັດຖະບານລາວອິດສະຫຼະພັດຖິ່ນ ທີ່ຮ່ວມກັບແກວແດງ, ເຮັດໃຫ້ຄະນະລາວອິດສະຫຼະແກ່ນແທ້ໝົດກຳລັງໃຈ ແລະ ອ່ອນລົງ. ໄກສອນ ເງືອນກາຍຊົງ ກໍພະຍາຍາມສ້າງຄວາມເຊື່ອຖືໃຫ້ເຈົ້າສຸພານຸວົງທຸກຢ່າງ, ແລ້ວມັນກໍຄ່ອຍໆທຳລາຍເຈົ້າສຸພານຸວົງລົງໄປເທື່ອລະເລັກລະນ້ອຍ, ໂດຍເພິ່ນບໍ່ຮູ້ເລື່ອງຫຍັງ ແລະ ມີເມຍເປັນແຮງໜຶ່ງໃຫ້ໄກສອນຕາມແຜນການຂອງໂຮຈິມິນວາງໃຫ້ເຮັດ. ຈົນກະທັ່ງໄດ້ເຂົ້າມາເປັນລັດຖະບານປະສົມ, ໄກສອນກໍໄດ້ວາງແຜນການຈະລົ້ມລ້າງລັດຖະບານປະສົມສາມຝ່າຍ ແລະ ຈະກຳຈັດທັງສອງອ້າຍນ້ອງ. ເວລານັ້ນຈຶ່ງຮູ້ເມື່ອຄີງ, ແຕ່ມັນກໍສວຍແລ້ວ, ເພາະເຂົາຕັດພະລັງເພິ່ນໝົດ. ສ່ວນໄກສອນນັ້ນກໍມີກຳລັງແກວແດງໜູນຫຼັງຢູ່, ສ່ວນເຈົ້າສຸວັນນະພົມມາກໍໝົດທຸກສິ່ງທຸກຢ່າງ, ບໍ່ກ້າຮອດເວົ້າຫຍັງ ເພາະຢ້ານເຂົາເອົາໄປຂ້າ. ສ່ວນສຸພັນນະວົງກໍປາກບໍ່ໄດ້ເສຍປຽບເຂົາແລ້ວ, ກໍເລີຍປ່ອຍໃຫ້ໄກສອນເຮັດໄປຕາມແຜນທີ່ໂຮຈິມິນວາງໃຫ້ເຮັດ. ຈົນມາຮອດວັນທີ 2 ທັນວາ, ໄກສອນຈຶ່ງຮ້ອງປະຊຸມຫຼວງ ແລະ ໃຫ້ເຈົ້າສຸວັນນະພົມມາປະກາດຍຸບສະພາ, ໃຫ້ຍຸບຜູ້ແທນລາຊະດອນ ແລະ ເພິ່ນເອງກໍປະກາດຍຸບລັດຖະບານປະສົມສາມຝ່າຍລົງ. ຫຼັງຈາກນັ້ນ ໄກສອນກໍປະກາດຈັດຕັ້ງລັດຖະບານຂຶ້ນໃໝ່, ໂດຍແມ່ນໄກສອນ ພົມວິຫານ ລູກແກວແດງນັ້ນ ເປັນນາຍົກລັດຖະມົນຕີ ແລະ ຄົນຂອງໄກສອນກໍເຂົ້າເປັນລັດຖະບານທັງໝົດ ແລະ ປະກາດໃຫ້ເຈົ້າສຸພັນນະວົງເປັນປະທານປະເທດຮຸ່ນຕໍ່ໄປ. ສ່ວນເຈົ້າສຸວັນນະພົມມາ ໄກສອນບອກວ່າຈະໃຫ້ເປັນທີ່ປຶກສານາຍົກໄກສອນ, ກໍເລີຍໝົດໄປຊື່ໆ, ມີແຕ່ນັ່ງຊ້ຳໃຈຕາຍໄປຊື່ໆ. ໄກສອນຈຶ່ງປະກາດໃນວັນທີ 2 ທັນວາ ເປັນວັນເອກະລາດທີ່ເຂົາຍຶດຄອງເມືອງລາວໂດຍງ່າຍດາຍ ຈົນເທົ່າທຸກວັນນີ້, ນັບວ່າເປັນວັນທີ່ເຈັບແສບຂອງຊາວລາວທັງຊາດ. ວັນມະຫາອຸບາດທີ 2 ທັນວານີ້ເກີດຂຶ້ນຍ້ອນຄົນສາມຄົນຄື ໜຶ່ງ ສະຫາຍໄກສອນ ພົມວິຫານ ເງືອນກາຍຊົງ ລູກແກວແດງ, ສອງ ສະຫາຍສຸພັນນະວົງ ເຈົ້າລາວແດງ ທີ່ເປັນໃຈຊ່ວຍເຂົາ, ສາມ ສະຫາຍສຸວັນນະພົມມາ ນາຍົກຂີ້ໂງ່ ທີ່ເປັນໃຈຊ່ວຍເຂົາ. ທ່ານພີ່ນ້ອງຊາວລາວທີ່ຮັກທັງຫຼາຍ, ການສູນເສຍປະເທດຊາດໃນຄັ້ງນີ້ ຍ້ອນຄວາມຂີ້ໂງ່ຂອງຄົນລາວເຮົາເອງ ທີ່ເຫັນກົງຈັກເປັນດອກບົວ ໄປບູຊາຊາດອື່ນຫຼາຍກວ່າຄົນໃນຊາດເຮົາເອງ. ຫາກພວກທ່ານຮູ້ແລ້ວ ອາດບໍ່ລະອຽດທັງໝົດ, ຍ້ອນເຮົາມີເວລານ້ອຍ, ເຮົາຂໍມອບພາລະອັນນີ້ໃຫ້ພວກທ່ານເພີ່ມເຕີມໃຫ້ຄົບ ແລະ ນຳອອກໄປເຜີຍແຜ່ໃຫ້ກວ້າງຂວາງ ແລະ ຂໍໃຫ້ພວກເຮົາປຸ້ມລຸມສາມັກຄີກັນ ເປັນນ້ຳໜຶ່ງໃຈດຽວກັນ ຕໍ່ສູ້ກອບກູ້ຊາດລາວເຮົາຄືນມາໃຫ້ໄດ້. ຂ້າພະເຈົ້າຂໍມອບການວິຈານວັນມະຫາອຸບາດ 2 ທັນວານີ້ ໃຫ້ແກ່ບັນດາທ່ານທັງຫຼາຍ ໄດ້ຊ່ວຍກັນກ່າວປະນາມພວກມັນດ້ວຍຄວາມກ້າຫານ ແລະ ບໍ່ຢ້ານກົວຫຍັງທັງນັ້ນ. ສະບາຍດີ, ຂໍຂອບໃຈ.